ສະບາຍດີ ພໍ່ແມ່ພີ່ນ້ອງລຸງປ້າທີ່ເຄົາລົບເບິດສູ່ຜູ້ສູ່ຄົນ. ມື້ນີ້ບ່າວນົງຊິມາເຕືອນສາຍບຸນ ພໍ່ແມ່ພີ່ນ້ອງ ເຕືອນສາຍບຸນໂດຍສະເພາະເລີຍ. ຫຼັງຈາກທີ່ບ່າວນົງເຫັນຄລິບ ຄລິບໜຶ່ງ ອັນນີ້ຂໍອະນຸຍາດເອີ່ຍຊື່ເອີ່ຍສຽງ ຊ່ອງບ່າວຕຽງ ພໍ່ແມ່ພີ່ນ້ອງ. ໂອ້ຍ ເຫັນແລ້ວ ລອງເວົ້າດູ ດຽວຊິເປີດວິດີທັດໃຫ້ເບິ່ງ ພໍ່ແມ່ພີ່ນ້ອງ ວິດີໂອ. ບັນຫາໃຫ້ໂຕບໍ່? ເຮົາກໍມັນກໍມີຢູ່ໃນບັນຫາເດ້ ມີບັນຫາແບບໃດ? ເພາະວ່າມັນເຄຍກັນແລ້ວ ມັນກໍນ້ອງຢູ່ໃສມັນສະບາຍ ຖືວ່າ ງ່າຍ ແຕ່ອັນນີ້ແບບ ບ່າວນົງເຫັນນີ້ກໍ ປາດໂທ້ ເຕັງບໍ່ໄດ້ກົດດັນ ແຕ່ວ່າ ຫົດຫູ່ໃຈ ຫົດຫູ່ໃຈ ຜູ້ເປັນສາຍບຸນ ຫົດຫູ່ໃຈ ຜູ້ເປັນເດັກນ້ອຍ ວ່າພໍ່ແມ່ເພິ່ນສັ່ງສອນລູກມາເປັນຈັ່ງຊີ້ບໍ? ແທ້ຈິງກໍບໍ່ກ່ຽວກັບພໍ່ແມ່ດອກ ມັນເປັນນຳຕົວບຸກຄົນນັ້ນແຫຼະ. ແລ້ວກໍຫົດຫູ່ໃຈສຳລັບສາຍບຸນນີ້ກໍຄື ຖ້າໄປຜູ້ດຽວນີ້ ໂອ້ ອັນຕະລາຍເດ້ພີ່ນ້ອງ ອັນຕະລາຍ. ອັນນີ້ກໍຖ້າບໍ່ມີ ກໍຄິດວ່າຖ້າບໍ່ມີບ່າວຈິດໄປນຳນີ້ ໂອ້ ບ່າວຕຽງນີ້ຢ້ານ ກໍຢ້ານຢູ່ ພໍ່ແມ່ພີ່ນ້ອງ. ຕາມເບິ່ງທ່າທີທ່າທາງນີ້ຄືແບບ ໜ້າຢາກເອົາເລື່ອງ ພໍ່ແມ່ພີ່ນ້ອງ ໜ້າຢາກເອົາເລື່ອງ. ພໍ່ແມ່ພີ່ນ້ອງສາມາດສະແດງຄວາມຄິດເຫັນໄດ້ນະ ວ່າເລື່ອງລາວແບບນີ້ມັນຄວນຈົບແບບໃດ ແລະ ມັນຄວນເຮັດແບບນີ້ບໍ່? ແຕ່ວ່າຍອມໃຈບ່າວຕຽງ ພໍ່ແມ່ພີ່ນ້ອງ ປາດໂທ້ ຍົກມືສຸດສອກ ຍອມໃຈເພິ່ນ ໃຈເພິ່ນອົດທົນອົດກັ້ນຕໍ່ເຫດການນັ້ນ. ຖ້າສົມມຸດວ່າໄວລາວຄາວດຽວກັນນີ້ ຢ້ານເອົາໃຈ ຢ້ານອົດໃຈບໍ່ຢູ່ວ່າຊັ້ນດອກ ພໍ່ແມ່ພີ່ນ້ອງ. ສົມມຸດວ່າຖ້າເປັນຜູ້ອື່ນນະນະ ຖ້າເປັນຜູ້ອື່ນ ແຕ່ບໍ່ຮູ້ແຫຼະ ແຕ່ບ່າວນົງນີ້ຍອມຍ່າງອອກຈາກນັ້ນດີກວ່າ ພໍ່ແມ່ພີ່ນ້ອງ. ບ່າວນົງນີ້ຊິບໍ່ກ້າສູ້ ບໍ່ກ້າຕໍ່ປາກຕໍ່ຄຳກັບຄົນແບບນັ້ນນະ ເພາະວ່າເຮົາມາດ້ວຍຄວາມຫວັງດີ ເຮົາມາໄກ່ເກ່ຍດ້ວຍຄວາມຈຸດປະສົງດ້ວຍດີນະ ພໍ່ແມ່ພີ່ນ້ອງ. ແຕ່ການຕ້ອນຮັບຂອງນ້ອງໆທີ່ເຮັດໃສ່ບ່າວຕຽງ ໂອ້ ອັນຕະລາຍ ອັນຕະລາຍເດ້ ພໍ່ແມ່ພີ່ນ້ອງ. ຖ້າບ່າວຕຽງໄປຜູ້ດຽວມື້ວານມື້ຊືນນີ້ເນາະ ປາດໂທ້ ບໍ່ຮູ້ວ່າຊິເກີດຫຍັງຂຶ້ນ. ແຕ່ບ່າວນົງກະເຊື່ອໃຈວ່າບ່າວຕຽງເພິ່ນບໍ່ເຮັດຫຍັງດອກ ນອກຈາກຝ່າຍຕົງຂ້າມລົງໄມ້ລົງມືກະດຳເນີນຄະດີຕາມກົດໝາຍເນາະ ພໍ່ແມ່ພີ່ນ້ອງ. ເຂົາເອີ້ນວ່າຄົນປະເພດນີ້ ຊິວ່າຄົນປະເພດໃດ ພໍ່ແມ່ພີ່ນ້ອງ? ບຸກຄົນຫາໄດ້ຍາກສອງຄົນ ບຸກຄົນຫາໄດ້ຍາກສອງປະເພດ. ບຸກຄົນທີໜຶ່ງຄືຮູ້ບຸນຄຸນ, ບຸກຄົນທີສອງຄືກະຕັນຍູ. ນີ້ແຫຼະ ເພິ່ນວ່າບຸກຄົນຫາໄດ້ຍາກນະ. ໂອ້ ທາດແທ້ມັນອອກມາ ທາດນັກເລງມັນອອກມາ ພໍ່ແມ່ພີ່ນ້ອງ. ເພິ່ນຊິວ່າຈັ່ງໃດລະ? ຕາມເລື່ອງລາວທີ່ບ່າວນົງຟັງ ບ່າວນົງວານນີ້ຕິດຕາມເລື່ອງນີ້ແບບທຸກຄລິບທຸກຂັ້ນຕອນເລີຍ. ທັງບ່າວຈິດແດ່ ບ່າວນົງກໍເບິ່ງ, ທັງບ່າວຕຽງແດ່ ບ່າວນົງກໍເບິ່ງ, ເບິ່ງລຳໄປລຳມາ ກັບໄປກັບມາ ຈົນກາງຄືນ ຈົນໄດ້ຝັນເຫັນບ່າວຈິດໄປເນາະ. ໂອ້ ອັນນີ້ກໍຝາກເຖິງບ່າວຈິດເນາະ. ໂອ້ ວ່າ ດ້ວຍຄວາມບໍ່ຮູ້ແຫຼະ ເພາະວ່າມື້ນັ້ນ ມື້ວານນີ້ ບ່າວນົງຕິດຕາມເລື່ອງລາວແບບໃກ້ຊິດອີ່ຫຼີ ໃກ້ຊິດຕິດຈໍວ່າຊັ້ນເຖາະ. ວານນີ້ ໂອ້ຍ ບ່າວຕຽງກະ ເພິ່ນອົດໄດ້ອີ່ຫຼີ ພໍ່ແມ່ພີ່ນ້ອງ ມີຂັນຕິສູງວ່າຊັ້ນແຫຼະເນາະ. ປາດໂທ້ ເປັນຕາຢ້ານ. ພໍ່ແມ່ພີ່ນ້ອງສະແດງຄວາມຄິດເຫັນໄດ້ເດີວ່າ ເລື່ອງໝູ່ນີ້ມັນເປັນຈັ່ງໃດນະ. ແຕ່ບ່າວນົງນີ້ ໂອ້ ແຕ່ເລື່ອງໜຶ່ງທີ່ຍອມຮັບ ເລື່ອງນາຍບ້ານ ໂອ້ ສຸດຍອດ ນາຍບ້ານ ຍອມຮັບສຸດຍອດ ເປັນກາງເລີຍພີ່ນ້ອງ. ນາຍບ້ານກໍເຂົ້າໃຈໃນເຫດການ ນາຍບ້ານອ່ານເນື້ອຄວາມໄດ້ໄວ ແລະ ລະອຽດສຸດເນາະ ເຂົ້າໃຈເຫດການຢ່າງໄວ ນາຍບ້ານ ຕາມເພິ່ນກໍບໍ່ໄດ້ເຂົ້າຂ້າງໃຜນະ ນາຍບ້ານເພິ່ນສຸດຍອດ ຢາກໃຫ້ມີນາຍບ້ານແບບນີ້ຫຼາຍໆໝ່ອງເນາະ ຄືຊິດີພໍ່ແມ່ພີ່ນ້ອງເອີຍ. ໂອ້ ເອົ້າ ມື້ນີ້ກະຢາກມາເຕືອນສາຍບຸນແຫຼະພໍ່ແມ່ພີ່ນ້ອງ ໄປໃສກະລະມັດລະວັງ ບ່າວນົງແຮ່ງໄປຜູ້ດຽວກະຢ້ານຄືກັນ ຢ້ານຈັ່ງໃດ ຢ້ານເຫດການມັນເກີດຄືແບບນີ້ແຫຼະ ຖ້າມັນເກີດຂຶ້ນແລ້ວ ໂອ້ ອັນຕະລາຍໄປຜູ້ດຽວ ຢ້ານເຂົາລັດເຂົາຈີ້ເຂົາປຸ້ນ ກະຢ້ານຄືກັນ ແຕ່ວ່ານີ້ ເມື່ອກ່ອນນີ້ກະດີ ບ່າວຈິດເພິ່ນໄປນຳ ແຕ່ວ່າເພິ່ນກະມາທີຫຼັງ ແຕ່ກະທັນຄືເກົ່າເນາະ. ທີແລກກະເຫັນເພິ່ນໄປກັບຕາກ້ອງ ຕາກ້ອງຂອງບ່າວຕຽງຫັ້ນແຫຼະພໍ່ແມ່ພີ່ນ້ອງ ເພິ່ນກະເລີຍມີບ່າວຈິດມານະ. ຊ່ວງທີ່ບ່າວຕຽງຢືນຄຸຍກັບນ້ອງໄຊບໍ ຫຼືນ້ອງໄລນີ້ແຫຼະ ທີ່ເພິ່ນກຳລັງເຮັດຮົ້ວນະພໍ່ແມ່ພີ່ນ້ອງ ທີ່ເພິ່ນກຳລັງເຮັດຮົ້ວ ບ່າວນະຈັບພ້າ ຈັບພ້າອີໂຕ້ ພ້າງ່າວຫັ້ນເນາະ. ໂອ້ ເປັນຕາຢ້ານເດ້ ຢ້ານລາວແບບອາລົມຊຸນຊຽວ ທຳຮ້າຍຮ່າງກາຍນີ້ກະຄິດ ເພາະບ່າວຕຽງຢືນຫັນຫຼັງ ພໍ່ແມ່ພີ່ນ້ອງໜ້າຈະເຫັນ ຢືນຫັນຫຼັງ ບ່າວນີ້ກະແບບຄືຢາກຮ້າຍນີ້ແຫຼະ. ເຂົາຄົນເດັກນ້ອຍເນາະ ເດັກນ້ອຍອາລົມຊຸນຊຽວ ກ່ຽວກາດເພິ່ນວ່າ ບາງເທື່ອກະບໍ່ເປັນຕາເຮັດ ເຖິງຊິອາລົມຢາກຮ້າຍກະຄວນຈະເກັບອາລົມໄວ້ ພໍ່ແມ່ພີ່ນ້ອງນະ. ບ່າວນົງເຫັນວ່ານີ້ ໂອ້ ບໍ່ໄຫວ ບໍ່ໄຫວ ພໍ່ແມ່ພີ່ນ້ອງວ່າໄຫວບໍ່ ແຕ່ບ່າວນົງວ່າບໍ່ໄຫວ ຊ່ອຍຄົນແບບນີ້ກະບໍ່ໄຫວ ຖ້າຊ່ອຍຄົນແບບ ເພິ່ນວ່າຊ່ອຍຄົນແບບບໍ່ຮູ້ບຸນຄຸນນີ້ກະບໍ່ໄຫວ ຊ່ອຍໄປ ບາງຄົນກະມີຫຼາຍຄອມເມັນ ຄອມເມັນໃນຊ່ອງບ່າວຕຽງ ຊ່ອຍຄົນແບບນີ້ ຊ່ອຍຄົນແບບນີ້ໄປຊ່ອຍ ຂໍອະນຸຍາດເດີພໍ່ແມ່ພີ່ນ້ອງ ຊ່ອຍໝູໝາເປັດໄກ່ດີກວ່າ ພໍ່ແມ່ພີ່ນ້ອງ. ອັນນີ້ກະຫຼາຍຄົນຄອມເມັນນະ ກະຖືວ່າເປັນສິ່ງທີ່ຫົດຫູ່ໃຈຂອງສຳລັບສາຍບຸນເນາະ ພໍ່ແມ່ພີ່ນ້ອງ ຫົດຫູ່ໃຈ ຖ້າໄປຜູ້ດຽວແບບນີ້ ເກີດເຫດການແບບນີ້ກະຢ້ານຄືກັນ ຍິ່ງຄັນເປັນມໍໄຊນີ້ ໂອ້ຍ ອັນຕະລາຍເລີຍ ພໍ່ແມ່ພີ່ນ້ອງນະ. ເອົ້າ ຈັ່ງໃດກະຂໍໃຫ້ພີ່ນ້ອງສະແດງຄວາມຄິດເຫັນແດ່ເດີ. ອັນນີ້ກະຝາກເຖິງນ້ອງຕຸກເນາະ ນ້ອງຕຸກ ກະໃຫ້ບອກຜົວໃຈຢອກໃຈເຢັນແດ່ ອ້າຍໄລບໍ ຫຼືອ້າຍໄຊນີ້ແຫຼະ ຜົວເພິ່ນ ແຕ່ເພິ່ນມາຊ່ອຍໃໝ່ໆນະ ສອງອ້າຍນ້ອງເພິ່ນຄືເປັນຄົນນິໄສດີໄປພີ່ນ້ອງ ເປັນນິໄສອ່ອນໂຍນນະ ພໍມາແບບນີ້ພັດກ່ຽວກາດ ໂອ້ ນະ ອັນຕະລາຍພີ່ນ້ອງ ອັນຕະລາຍ. ເອົາ ມື້ນີ້ບ່າວນົງກະບໍ່ມີຫຍັງພີ່ນ້ອງ ມາເຕືອນສາຍບຸນນັ້ນແຫຼະ ບ່າວນົງກະເຕືອນເຈົ້າຂອງຄືກັນ ແລ້ວກະເຕືອນຫຼາຍໆຄົນ ແລ້ວກະມີໃຈຫົດຫູ່ນຳ ຫົດຫູ່ຢ້ານພີ່ນ້ອງ ຢ້ານພໍ້ກັບເຈົ້າຂອງແບບນີ້ ບໍ່ຮູ້ວ່າຊິແກ້ສະຖານະການຈັ່ງໃດ ແຕ່ຍອມຮັບບ່າວຕຽງວ່າໃຈເພິ່ນສຸດຍອດ ມີຄວາມອົດທົນສູງພີ່ນ້ອງ. ຂອບມົກຂອບໃຈ ຂອບພະຄຸນຫຼາຍໆ ພໍ່ແມ່ພີ່ນ້ອງທີ່ກົດໄລ ກົດແຊ ກົດຕິດຕາມ ແລະ ຮັບຊົມຮັບຟັງເລື່ອງລາວທີ່ມັນເກີດຂຶ້ນມື້ວານນີ້ ມື້ຊືນນີ້ເນາະ ໜ້າຈະມື້ຊືນນີ້ແຫຼະ. ເອົາ ຂອບມົກຂອບໃຈພໍ່ແມ່ພີ່ນ້ອງ.